ຄລິບນີ້ກໍມີ FC ທາງສະຫະລັດເນາະ ທາງຕ່າງປະເທດ ເພິ່ນໄດ້ຂໍມາວ່າ ເຮັດຊຸບຜັກໃຫ້ກິນແດ່ ເຮັດຊຸບຜັກໃຫ້ເບິ່ງແດ່ ກິນໃຫ້ເບິ່ງແດ່ເນາະ ເພາະວ່າຄິດຮອດບ້ານ ພໍໄດ້ຫາຍຄິດຮອດບ້ານເນາະ. ມື້ນີ້ກໍເລີຍໃຫ້ເມຍໄປຕະຫຼາດໄປຊື້ຜັກມາຊຸບເນາະ. ຝາກກົດໄລກົດແຊແດ່ເດີ ຄັນໄດ້ເຫັນຄລິບແລ້ວ. ຜັກມື້ນີ້ກໍລວມມິດເລີຍເນາະ ຈະມີຜັກກູດ ຜັກກູດ ແລ້ວກໍຜັກນອກ ນີ້ ມີໝາກແຂ້ງຝາແດ່ເດີ ນີ້ ໝາກແຂ້ງຝາອ່ອນໆເລີຍ ປິດເອົາຢູ່ຕົ້ນຫຼັງບ້ານເຮືອນນ້ອງສາວເມື່ອກີ້ເນາະ. ມີຜັກສະຫຼາດເນາະ ຢູ່ອຸດົມໄຊເອີ້ນຜັກຫາດຫຶ່ນ ຢູ່ວັງວຽງເອີ້ນຜັກສະຫຼາດ ຜັກສະຫຼາດ. ແລ້ວກໍມີຜັກມັນຕົ້ນ ຜັກບ້ານໆເລີຍເນາະ ມີໝາກບວບ ໝາກຖົ່ວປູ ມີຍອດຖົ່ວໜ້ອຍ ຖົ່ວໝາກບວບ ນີ້ ໂອ້ຍ ຜັກເບິ່ງແລ້ວເປັນຕາແຊບເນາະ. ເບິ່ງພຸ້ນ ຜັກກູດນີ້ແດ່ ຜັກກູດນີ້ມັນແກ່ໂພດເນາະ ເຮົາຊິໃຊ້ເອົາແຕ່ຍອດອ່ອນມັນນີ້ເນາະ. ເພິ່ນຂໍມາວ່າເຮັດອາຫານບ້ານໆ ພື້ນເມືອງຂອງ ພື້ນເມືອງພື້ນບ້ານຂອງລາວໃຫ້ເບິ່ງແດ່ ພໍໃຫ້ຫາຍຄິດຮອດບ້ານ ເພິ່ນວ່າ. ໄປລ້າງກ່ອນ ຊິໄປລ້າງຜັກກ່ອນ. ມີ FC ຕ່າງປະເທດເພິ່ນຂໍມາວ່າຊຸບຜັກໃຫ້ເບິ່ງແດ່ ກິນໃຫ້ເບິ່ງແດ່ເນາະ ຂໍມາກະຈັດໃຫ້. ຕອນນີ້ເຮົາກໍກຳລັງລ້າງຜັກ ຜັກກໍມີແຕ່ອັນເປັນຕາແຊບ ເປັນຕາແຊບເນາະ ຜັກພື້ນໆບ້ານ ບ້ານເຮົານີ້ເອງ. ບັນຍາກາດຍາມແລງ ອາກາດກໍເຢັນໆໜ້ອຍໜຶ່ງ ຢູ່ເມືອງນອກເມືອງນາຄືຊິໜາວແຮງເນາະ. ຂະໜາດຢູ່ແຂວງອຸດົມໄຊ ຢູ່ປະເທດລາວເຮົາກໍບາງໜາວ ຮັກສາສຸຂະພາບແດ່ເດີ. ຫຼັງຈາກທີ່ລ້າງທຳຄວາມສະອາດຜັກແລ້ວແລ້ວເນາະ ກໍຊິເອົາໄປຕົ້ມເລີຍ. ເອົາຜັກລົງ ໝໍ້ນ້ຳ ນ້ຳກໍຟົດແລ້ວເນາະ. ເມື່ອກີ້ເຮົາເອົາໝາກແຂ້ງຝາໃສ່ກ່ອນ ເພາະໝາກແຂ້ງມັນນັ້ນເປື່ອຍ ແລ້ວກໍຍອດຜັກມັນຕົ້ນເນາະ. ບາດນີ້ເຮົາກໍເອົາຜັກນອກຜັກຫຍັງຕາມລົງໄປເລີຍ ໃຫ້ເບິດເລີຍ. ນີ້ ໂອ້ ເຕັມໝໍ້ເລີຍ ເຮັດແຊບໆ ກິນເພື່ອພີ່ເພື່ອນ້ອງທາງພາຍໃນປະເທດ ແລ້ວກໍຕ່າງປະເທດເດີ. ຊຸບຜັກກິນແລງ. ຕອນນີ້ຕາເວັນຕົກດິນແລ້ວເນາະ ເລີ່ມມືດແລ້ວ. ພຸ້ນ ບັນຍາກາດທົ່ງນາກະເລີ່ມເຊົ້າເລີ່ມມອງມາແລ້ວ ເລີ່ມຄ່ຳມາແລ້ວ. ດັງໄຟໜຶ້ງເຂົ້າ ເບິ່ງບັນຍາກາດທົ່ງໄຮ່ທົ່ງນາທຳມະຊາດ. ໂອ້ຍ ເປັນອີ່ຫຍັງທີ່ມີຄວາມສຸກຕໍ່ຈິດໃຈເນາະ. ນີ້ ຕອນນີ້ຜັກເຮົາກໍສຸກເປັນທີ່ຮຽບຮ້ອຍເນາະ ເຫັນບໍ່ ເປັນຕາໜ້າກິນບໍ່? ໝາກແຂ້ງຝາກໍບັກແຊບໆ ນີ້. ດຽວເຮົາຈະມາຊຸບໃຫ້ເບິ່ງເນາະ ເຄື່ອງມັນກໍບໍ່ມີຫຍັງຫຼາຍເນາະ ຂີງ ໝາກເຜັດ ໃສ່ສ່ຳນີ້ເນາະ. ຊຸບຜັກບໍ່ເຜັດກໍບໍ່ແຊບຕື່ມ ແລ້ວກໍຫົວກະທຽມຈີ່ ຈີ່ໃສ່ມັນຈຶ່ງຫອມເນາະ. ຈະບໍ່ໃສ່ປາແດກເດີ ເພາະວ່າກິນປາແດກແລ້ວມັນເຈັບຂາ ເລີຍກໍເລີຍບໍ່ໃສ່ເນາະ. ເຮັດແບບບ້ານໆແບບນີ້ເລີຍ. ເກືອເປັນນົວໃສ່ຮຽບຮ້ອຍເນາະ ແຕ່ລືມຖ່າຍເອົາ. ໝາກແຂ້ງ ໂອ້ ຄັກເລີຍໝາກແຂ້ງນີ້ເນາະ ຂາດບໍ່ໄດ້ເດ້ ຊຸບຜັກໃສ່ໝາກແຂ້ງນີ້. ໝາກງາເນາະ ອັນນີ້ກໍຂາດບໍ່ໄດ້ເຊັ່ນກັນເນາະ ແຕ່ປົກກະຕິເຮົາກິນຜູ້ດຽວຂ້ອຍບໍ່ໃສ່ດອກອັນນີ້ນະ. ມີໜໍ່ຂ່າໃສ່ ໂອ້ຍ ຄັກສຸດແຫຼະ. ໂອ້ ສີສັນເລີ່ມເປັນຕາກິນລະ. ໂອ້ ຫອມ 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 ຫອມ. ອ່ະ ຊີມເບິ່ງກ່ອນເດີ. ປັບໝາກສິບ. ຕອນນີ້ຊຸບຜັກເຮົາກໍສຳເລັດເປັນທີ່ຮຽບຮ້ອຍເນາະ ຕັກໃສ່ຈານເສີບແລ້ວ. ມາເດີ ກິນນຳກັນເດີ ກິນໃຫ້ເບິ່ງໃຫ້ຊົມແດ່ເດີ. ເຫັນແລ້ວກໍກົດໄລກົດແຊແດ່ເນາະ ໃຫ້ຫາຍຄິດຮອດບ້ານ ຄິດຮອດເມືອງລາວເຮົາ. ນີ້ ຫອມມາກໆ ປາແດກປຸກໆໃສ່ເບິ່ງເດ້ເນາະ ໝາກແຂ້ງ. ຂໍອະນຸຍາດເຮັດຄຳໃຫຍ່ໆເດີ ຈຶ່ງເປັນຕາແຊບ. ໂອ້ ມາ. ອາຫານພື້ນບ້ານພື້ນເມືອງເຮົາເນາະ. ຜັກກູດ ຜັກມັນຕົ້ນ ຜັກບວບ ຜັກນອກ ໝາກແຂ້ງ ຄົບເລີຍ. ມາ. ລຸຍ. ອໍ ເອົາຊີ້ນມາປ່ຽນກໍບໍ່ເອົາ. ອາຫານມັກເນາະ ອາຫານໂປດ ເອົາຊີ້ນມາປ່ຽນກໍບໍ່ເອົາ. ດຽວມື້ອື່ນຂ້ອຍຊິເຮັດອັນນ່າ ຊຸບໝາກລິ້ນໄມ້ ຫຼືໝາກເອື້ອງກາເນາະ ສູ່ກິນເດີ. ໃຜຢາກເຫັນແດ່ກໍຄອມເມັນມາເດີ. ໂອ້ ອີກຄຳໜຶ່ງ ຢ້ານເມຍບໍ່ໄດ້ກິນ. ອີກຄຳໜຶ່ງວ່າຊັ້ນນະ ມັນຄຳທີສອງອີກລະ. ກ້ຽງຕາບ. ສຸດຍອດເລີຍ.